ບໍ່ໄດ້ຂຶ້ນ ເພາະວ່າຄົນເຮົາ ປະຊາຊົນຢູ່ບ້ານເຮົານີ້ມີໜຶ່ງຄົນຕາຍມາກ່ອນແລ້ວ ເຂົາຈັບໄດ້ເຂົາກໍວາງຄືກັນ. ປະຊາຊົນຢູ່ເຂດຊາຍແດນນີ້ໄປເກືອບເປັນຮ້ອຍໆຄົນ ເຂົາກໍສົ່ງທຸກຢ່າງ. ເຈົ້າ ຕ້ອງມີຢາເສບຕິດຢູ່ນີ້ ໂອ້ ຢາເສບຕິດຢູ່ນີ້ ຢາບ້າເທົ່ານີ້ເມັດເດີ ເຮໂຣອິນເທົ່ານີ້ແຜ່ນເດີ ມີເທົ່ານີ້ກິໂລເດີ ໃສ່ກະແຈມື ບາງເທື່ອກໍໃສ່ທາງໜ້າ ບາງເທື່ອກໍໃສ່ທາງຫຼັງ ແຕ່ວ່າໂຕະຕັ້ງທີ່ເຂົາສືບສວນສອບສວນນີ້ ເຂົາຕ້ອງວາງຢູ່ຕໍ່ໜ້ານີ້ແຫຼະ. ອັນນ່າ ຂໍອະນຸຍາດໜ້ອຍໜຶ່ງ ອັນນີ້ເຂົ້າໃຈໃນທີ່ອະທິບາຍມາເນາະ. ອັນນີ້ເປັນຫຼັກການດຳເນີນຄະດີເດ້. ຢາກຂໍອະທິບາຍໃຫ້ສະຫາຍຈັ່ງຊີ້ເດີ ອັນນີ້ຂໍອະນຸຍາດໜ້ອຍໜຶ່ງ ໂຕທີ່ສະຫາຍເວົ້າມາໝົດຫັ້ນແມ່ນຖືກຕາມຫຼັກການ ແຕ່ວ່າຢາກໃຫ້ສະຫາຍເຂົ້າໃຈວ່າສະຖານທູດລາວເຮົາທີ່ຢູ່ພຸ້ນເນາະ ແລ້ວບ່ອນທີ່ເພິ່ນທີ່ຖືກຈັບຫັ້ນນະ ມັນຈະຢູ່ຄົນລະບ່ອນກັນ. ຄືສະຫາຍເວົ້າຫັ້ນແມ່ນຖືກຕ້ອງແລ້ວເນາະ ແຕ່ບາງພາກສ່ວນທີ່ຕຳຫຼວດເຂົາເຈົ້າເຮັດຄະດີເນາະ ເຂົາບໍ່ສາມາດສົ່ງໃຫ້ສະຖານທູດເຮົາໄດ້ໂດຍກົງ ເຂົາເອີ້ນວ່າໃນດ້ານການທູດ. ບໍ່ ເຂົາບໍ່ສາມາດສົ່ງໃຫ້ສະຖານທູດໂດຍກົງ ແຕ່ວ່າເຂົາຕ້ອງມີຢູ່ໃນໂທລະສັບຂອງເຂົາ ເຄື່ອງເກັບຂອງເຂົາ ເວລາທີ່ ແມ່ນແລ້ວ ພົບຍາດຕິພີ່ນ້ອງຢູ່ຝ່າຍນີ້ ເຮົາກໍເປັນປະຊາຊົນ ແຕ່ວ່າເຮົາເປັນປະຊາຊົນທີ່ຍຸຕິທຳເດ້. ມັນການຫຼິ້ນການເມືອງນີ້ນ້ອງຮູ້ໝົດ ຫຼິ້ນການເມືອງ ຫຼິ້ນການເມືອງທີ່ເຮົາວ່າ ສົມມຸດວ່ານ້ອງເປັນຕຳຫຼວດ ນ້ອງຢາກຂຶ້ນສ້າງຂຶ້ນຕຳແໜ່ງນີ້ ນ້ອງໄດ້ຮູ້ໄດ້ຫຼັກການຢູ່ຫວຽດນາມນະ ຜູ້ໃດຈັບຄົນ ໄປຈັບຄົນເປັນຢາບ້າຢາເສບຕິດຄົນໜຶ່ງນີ້ໄດ້ຂຶ້ນສ້າງສູງ ແລ້ວກໍໄດ້ເງິນເພີ່ມຕື່ມອີກເງິນເດືອນນະ ເງິນເດືອນ ສົມມຸດວ່າເງິນເດືອນຕຳຫຼວດນີ້ 20 ລ້ານ ຈັບຄົນໄດ້ປະຊາຊົນຄົນໜຶ່ງນີ້ໄປເປັນຜົນງານນີ້ ລັດຖະບານເຂົາຈະຂຶ້ນ 30 ລ້ານ ຕື່ມໃສ່ 20 ລ້ານນີ້ເປັນ 50 ລ້ານໄປຕະຫຼອດຊີວິດຂອງເຂົາ. ເຈົ້າ ແຕ່ເຮົາບໍ່ຢາກໃຫ້ພວກອ້າຍເປັນຕຳຫຼວດ ເປັນສະຖານທູດຢູ່ນີ້. ເຈົ້າ ເຮົາທຸກຄົນທີ່ເປັນພະນັກງານລັດ ເຮົາຕ້ອງຍຶດໝັ້ນກົດໝາຍ ແລະ ຈັນຍາ ສິ່ງກົດໝາຍເປັນຫຼັກ ແມ່ນບໍ່? ແລະ ຄວາມຮັກຄວາມແພງນີ້ເປັນຫຼັກຕໍ່ປະຊາຊົນເດ້. ບໍ່ແມ່ນວ່າເອົາປະຊາຊົນໄປທຸລະກິດໃຫ້ຕົນເອງໄດ້ຂຶ້ນນາຍເດ້. ອັນນີ້ເຮົາຢາກ ໜຶ່ງ ຄອບຄົວຢາກໄດ້ຮູບພາບວິດີໂອທີ່ສືບສວນສອບສວນນີ້ ບໍ່ມີຕຳຫຼວດຄົນໃດຈ້າທີ່ສຸດທີ່ສືບສວນສອບສວນບໍ່ເອົາສິ່ງຂອງໄປວາງຢູ່ຕໍ່ໜ້າ. ເຈົ້າ ແລະ ອັນທີສອງມາ ລາວຈັບໄດ້ ອັນທີສອງມາ ເຈົ້າໜ້າທີ່ຝ່າຍນີ້ກໍຮູ້ດີວ່າລາວເປັນຄົນທີ່ທຸກຍາກທີ່ສຸດໃນບ້ານນີ້ນີ້ ອັນນີ້ເຈົ້າໜ້າທີ່ກໍຮູ້ດີເນາະ ແລ້ວເຮົາຢາກໄດ້ຄົນທີ່ມອບໃຫ້ລາວໄປສົ່ງນັ້ນ ໃຫ້ຄຳຕອບນີ້ເນາະ. ຖ້າບໍ່ໄດ້ນີ້ ຖ້າເຮົາບໍ່ແມ່ນຄອບຄົວລາວ ເຮົາມີໄປໄດ້ແຕ່ຕຳໜ້າເນາະ ຕຳໜ້າ ແລ້ວກໍມີແຕ່ເປັນຜູ້ວ່າຄວາມຊະ ເອົາຄວາມເຂົາມາຍື່ນໃຫ້ເຈົ້າໜ້າທີ່ເທົ່ານັ້ນ. ແຕ່ວ່າເຮົາກໍແມ່ນພີ່ນ້ອງ ແຕ່ວ່າພີ່ນ້ອງນອກໜ້ອຍໜຶ່ງເດ້ ເພາະວ່າລູກຊາຍລາວສອງຄົນບໍ່ເຂົ້າຄຸກນີ້ ລູກຊາຍລາວເຂົາຈະມາຂາຍເອງ ເຂົ້າຄຸກໝົດແລ້ວ. ແຕ່ວ່າເຂົາຢາກຮູ້ເທົ່ານີ້ ເຂົາຢາກຮູ້ຕົວນີ້ແລ້ວ ອັນທີໜຶ່ງເນາະ ຂອງກາງຢູ່ໜ້າໂຕະ ອັນທີສອງຄື ຄົນທີ່ທຸກຍາກລະດັບນີ້ ແລ້ວເອົາໄປຢາໄປສິ່ງໃດໄປສົ່ງ ເຈົ້າໜ້າທີ່ຕ້ອງວາງ ຕ້ອງນຳເອົາໃຫ້ໄດ້ຄົນທີ່ເອົາໃຫ້ລາວໄປຢູ່ຄຸກເພື່ອເສຍຊີວິດຢູ່ຄຸກແບບບໍ່ໄດ້ຮັບຄວາມຍຸຕິທຳນີ້ ເຈົ້າໜ້າທີ່ຕ້ອງດຳເນີນເດ້. ແລ້ວກໍອັນທີສາມມານີ້ ລາວຕາຍຍ້ອນສາເຫດໃດ ແລະ ສາເຫດທີ່ລາວຕາຍນີ້ ເຮົາກໍມີຍາດພີ່ນ້ອງຄົນໜຶ່ງຢູ່ບ້ານພຽງໄກ ເຂົ້າຄຸກຢູ່ຫ້ອງດຽວກັນກັບລາວ. ເວລາທີ່ລາວ ເຂົາສອງຄົນນີ້ແຂງແຮງດີ ຄືອ້າຍກັບນ້ອງ ເວົ້າກັນລົມກັນແຂງແຮງດີຢູ່ ແຕ່ອ້າຍນ້ອງໂມຢູ່ບ້ານພຽງໄກ ອ້າຍນ້ອງຫວຽດນາມ ລາວກັບມາຮອດບ້ານມື້ນັ້ນຄືນນັ້ນ ແລ້ວກໍມື້ອື່ນເຊົ້າແລ້ວລາວຕາຍ. ຖ້າເວົ້າເລື່ອງຫົວໃຈວາຍນີ້ ເຮົາກໍເຊື່ອຖືຢູ່ ເຮົາກໍເຊື່ອຖືເດີ ເຮົາກໍເປັນຄົນທີ່ຢູ່ວຽງຈັນນີ້ ເຮົາກໍເປັນຄົນທີ່ດູແລສຸຂະພາບ ເຮັດວຽກຄືກັນ ເຮົາກໍຮູ້ດີວ່າຫົວໃຈຖ້າວ່າວາຍປຶບກໍຕາຍປັບກໍມີ. ອັນນີ້ເຮົາເຊື່ອຖືເດີ ຫຼັກການເຮົາກໍເຊື່ອຖື ແຕ່ວ່າເຮົາກໍສະເໜີມາໃຫ້ພວກອ້າຍຕອບ ແລະ ຖ້າເອົາຄຳຖາມຄຳຕອບບໍ່ໄດ້ນີ້ ແລະກໍຫຼັກການຂອງການນີ້ບໍ່ໄດ້ ແລະວ່າບໍ່ວ່າເອົາບໍ່ໄດ້ມາໃຫ້ ສົ່ງມາໃຫ້ທາງພີ່ນ້ອງທາງນີ້ເບິ່ງນີ້ ບາງເທື່ອກໍຊິບໍ່ໄດ້ຮັບຄວາມຍຸຕິທຳ. ຖ້າຜູ້ກ່ຽວຈັບເອົາໄປຟັນໄປຕາຍ ແຕ່ວ່າບໍ່ໄດ້ຮັບຄວາມຍຸຕິທຳ ຖ້າທາງປະເທດຫວຽດນາມ ທາງປະເທດລາວນີ້ຈະເສຍໜ້າທາງໂລກເລີຍ. ເຈົ້າ ເຂົ້າໃຈຕົວນີ້ເນາະ. ຖ້າເສຍໜ້າທາງໂລກນີ້ສະແດງວ່າເຂົາເອົາໄປເວົ້າ ໄປຮ້ອງໄຫ້ ໄປເວົ້າຄວາມເສຍໃຈຢູ່ໃນຕິກຕັອກ ໃນໂຊຊຽວມີເດຍ ພວກອ້າຍຮູ້ດີວ່າມັນດັງຂະໜາດໃດແມ່ນບໍ່? ເຈົ້າ. ເວລາທີ່ເສຍໜ້າ ເຂົາຈະມີຝ່າຍຢູ່ຕ່າງປະເທດ ສົມມຸດວ່າທາງປະເທດນີ້ບໍ່ຮັບປະຊາຊົນ ທາງປະເທດນີ້ ປະເທດຫວຽດນາມກໍບໍ່ຮັບປະຊາຊົນ ປະເທດລາວກໍບໍ່ຮັບປະຊາຊົນ ແຕ່ເຂົາສະເໜີໄປໄປມາໆ ສຸດທ້າຍຮອດປະເທດສະຫະລັດອາເມລິກາເດ້ ເຂົາຮັບປະຊາຊົນເດ້. ອັນນ່າ ຈັ່ງຊີ້ ສະຫາຍ ຂໍໃຫ້ຟັງທາງເຮົາໜ້ອຍໜຶ່ງ. ອັນນີ້ເວົ້າດ້ວຍຄວາມຮັກແພງນັບຖືສຸດເນາະ ຄືເຮົາອະທິບາຍໃນເບື້ອງຕົ້ນເນາະ ແລະອັນນີ້ນີ້ ເຮົາຈະເວົ້າຕົວນີ້ ຄອບຄົວຂອງລາວ ຜູ້ໃດແມ່ນຕຳຫຼວດດ່ານຢູ່ນີ້ ຍົກມືເດີ ມີຫຼາຍຄົນ. ພາະວ່າເຮົາຊິບອກຂໍໃຫ້ຕຳຫຼວດລັດໄດ້ຢູ່ນີ້ ຜູ້ວ່າຄອບຄົວຂອງຜູ້ກ່ຽວນີ້ຄັກທຸກຂະໜາດໃດສ່ຳນັ້ນນະ ແມ່ນບໍ່? ເຄີຍໄປເຫັນເຮືອນລາວຢູ່ແມ່ນບໍ່? ຍັງບໍ່ດີເທົ່າເຂົ້າໄກ່ເຮົາ ເຈົ້າ ເຂົ້າໄກ່ເຂົ້າໝູເຮົາກໍຍັງດີກວ່າເຮືອນລາວເດີ ເຮົາເວົ້າຈິງ. ແລ້ວກໍລາວ ອັນທີສາມຄືລາວທຸກຂະໜາດນີ້ແລ້ວ ຖ້າເສຍກໍບໍ່ເສຍກໍເສຍຂະໜາດນີ້ແລ້ວ ເຮົາກໍເປັນພີ່ນ້ອງໃກ້ຕົວໜ້ອຍໜຶ່ງ ແຕ່ວ່າເຮົາກໍເປັນຄົນທີ່ທຸກຍາກຄືກັນ. ແລ້ວດຽວນີ້ທາງຫວຽດນາມນີ້ເຂົາຊິໂອນໄດ້ນ້ຳຈິດນ້ຳໃຈແນວໃດໃຫ້ເຂົາ ທຳພິທີຊ່ວຍເຮົານະ ເຮົາບໍ່ມີເງິນນີ້ນະ. ຖ້າເຮົາບໍ່ມີເງິນຊື້ເຂົ້າ ຊື້ນ້ຳ ຊື້ຊີ້ນໃຫ້ເຂົາກິນນີ້ ຄົນມົ້ງນີ້ເຂົາຈະບໍ່ແບກຊ່ວຍເຮົາໄປຝັງອີກ. ພ້ອມກັບເອກະສານທັງໝົດໃຫ້ທາງສະຖານທູດ ເຮົາຈຶ່ງສາມາດສົ່ງໃຫ້ທາງບ້ານເຮົາໄດ້ເນາະ. ໂຕນີ້ຫັ້ນນະ ມັນຈະເປັນຈັ່ງຊັ້ນ ເຮົາບໍ່ສາມາດສົ່ງໃຫ້ໄດ້ເລີຍ. ຢາກໃຫ້ທາງສະຫາຍເຂົ້າໃຈພວກເຮົາ ພວກເຮົາກໍບໍ່ໄດ້ຢູ່ໄດ້ເຊົາເນາະ. ພວກເຮົາກໍເດີນທາງອອກມາແຕ່ພຸ້ນ ກໍຕັ້ງແຕ່ມື້ວານນີ້ ແລ້ວຮູ້ປຶບ ພວກເຮົາກໍພະຍາຍາມຕິດຕໍ່ຫາພາກສ່ວນກ່ຽວຂ້ອງເບື້ອງລາວ ເພື່ອເຮັດເອກະສານ ການດຳເນີນເອກະສານທັງໝົດ ພວກເຮົາກໍຊ່ວຍເຫຼືອໝົດທຸກອັນ. ໝາຍຄວາມວ່າຄ່າທຳນຽມເອກະສານຕ່າງໆບໍ ຫຼືວ່າອີ່ຫຍັງຕ່າງໆ ຢູ່ທາງເບື້ອງຫວຽດນາມ ເຮົາກໍຊ່ວຍໝົດເນາະ. ໂຕນີ້ຢາກໃຫ້ເຂົ້າໃຈທາງເຮົາໜ້ອຍໜຶ່ງ ບໍ່ແມ່ນວ່າ ໂອ້ຍ ເຮົາປະປ່ອຍລະເລີຍເດີ ຈັ່ງຊີ້ກໍບໍ່ແມ່ນເນາະ. ລ່າສຸດນີ້ທາງສະຖານທູດເຮົາເອງກໍໄປຕໍ່ສູ້ເພື່ອເອົາ ເຂົາເອີ້ນອະໄພຍະໂທດໃຫ້ຄົນລາວເຮົາໄດ້ 12 ຄົນ ຫາກະສົ່ງກັບໃນອາທິດແລ້ວນີ້ເນາະ. ພວກເຮົາບໍ່ໄດ້ນິ່ງນອນໃຈເລື່ອງໂຕນີ້. ສະນັ້ນເວລາທີ່ທາງເຮົາເຮັດນຳເພິ່ນຫັ້ນນະ ເຮົາບໍ່ສາມາດໄປວ່າ ອັນນີ້ຂໍອະນຸຍາດເດີ ໄປຊີ້ໜ້າວ່າເຈົ້າຕ້ອງເອົາໂຕນັ້ນໃຫ້ຂ້ອຍ ເຈົ້າຕ້ອງມີໃຫ້ຂ້ອຍ ຄືສະຫາຍຮູ້ຫັ້ນແຫຼະ ເຮົາເຮັດຈັ່ງຊັ້ນບໍ່ໄດ້ເນາະ. ມັນເວົ້າເລື່ອງການທູດໂຕນັ້ນຫັ້ນນະ ມັນຈະເປັນລັກສະນະແນວນັ້ນ. ສ່ວນເອກະສານຕ່າງໆ ຜົນການຊັນນະສູດວ່າເສຍຊີວິດຍ້ອນຫຍັງ ຫຼືວ່າເອກະສານຄະດີຕ່າງໆ ເພິ່ນຈະສົ່ງໃຫ້ທາງສະຖານທູດ ແລະ ສະຖານທູດຈະນຳສົ່ງໃຫ້ ເຂົາເອີ້ນວ່າພະແນກການຕ່າງປະເທດຂອງແຂວງຫົວພັນເນາະ ໂຕນັ້ນ ແລ້ວເພິ່ນຈັ່ງແຈ້ງໃຫ້ທາງຄອບຄົວ ມັນຈະເປັນຈັ່ງຊັ້ນເດີ. ສ່ວນເບື້ອງຕົ້ນຫັ້ນ ໝໍທີ່ເພິ່ນຊັນນະສູດມື້ເຊົ້າທີ່ເຮົາເຂົ້າໄປນຳຫັ້ນເນາະ ໝາຍຄວາມວ່າເພິ່ນຫັ້ນແຈ້ງແບບບໍ່ເປັນທາງການ ເພາະວ່າຍັງບໍ່ໄດ້ເອົາເຂົ້າໃນຫ້ອງແລັບເທື່ອ. ເພິ່ນຈະໄດ້ເອົາເປັນເລືອດເປັນອັນນັ້ນຕ່າງໆ ເຂົ້າຫ້ອງແລັບ ແລ້ວຈັ່ງອອກເປັນເອກະສານອອກມາ. ແຕ່ວ່າເພິ່ນແຈ້ງມື້ເຊົ້ານີ້ ເຂົາເອີ້ນວ່າປອດເນາະ ອັນທີໜຶ່ງແມ່ນປອດ ອັນທີສອງແມ່ນຫົວໃຈ ແມ່ນເຂົາເອີ້ນວ່າອີ່ຫຍັງເກາະ ໄຂມັນຫັ້ນໂອບຫົວໃຈໝົດເລີຍ ກັບປອດນີ້ແມ່ນຂາວເລີຍ. ເພິ່ນກໍສັນນິ